ລາວ-ໄທ ລົງນາມຮ່ວມມືຮັກສາຄວາມສະຫງົບຕາມຊາຍແດນ ດ່ານສາກົນຂົວມິດຕະພາບ 3 ຄຳມ່ວນ ຫານະຄອນພະນົມ. ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ ຄຳມ່ວນ ຫານະຄອນພະນົມ ຄັ້ງທີ 1 ລະຫວ່າງຫ້ອງການປະສານງານຊາຍແດນ BLO ດ່ານສາກົນຂົວມິດຕະພາບ 3 ແຂວງຄຳມ່ວນ ແລະ ຫ້ອງການປະສານງານ BLO ນະຄອນພະນົມ ໄດ້ດຳເນີນໄປໃນວັນທີ 23 ພຶດສະພາ 2025 ທີ່ແຂວງຄຳມ່ວນ. ສອງຝ່າຍເຫັນດີຈັດກອງປະຊຸມເພື່ອປຶກສາຫາລືແລກປ່ຽນຄວາມຄິດເຫັນ, ຊອກຫາວິທີການ, ມາດຕະການ, ການແກ້ໄຂສະພາບການທີ່ເກີດຂຶ້ນໃນປັດຈຸບັນ ແລະ ຕໍ່ໜ້າຮ່ວມກັນ. ທັງສອງຝ່າຍແມ່ນໄດ້ຈັດຕັ້ງປະຕິບັດບົດບັນທຶກຂໍ້ຕົກລົງຮ່ວມມືໃນການຄວບຄຸມຢາເສບຕິດລະຫວ່າງສອງປະເທດ ລາວ-ໄທ ເຊິ່ງໄດ້ແລກປ່ຽນຂໍ້ມູນໃຫ້ກັນຊາບໃນການລັກລອບຄ້າຂາຍຢາເສບຕິດ, ອາວຸດເຖື່ອນ, ລົດເຖື່ອນ, ສານອອກລິດຕໍ່ຈິດປະສາດ, ສານເຄມີຕົ້ນ, ອາຊະຍາກຳຂ້າມຊາດ, ຂົນສົ່ງຢາເສບຕິດ, ຄ້າມະນຸດ, ການກໍ່ການຮ້າຍ, ອາຊະຍາກຳທາງອິນເຕີເນັດ, ເຂົ້າອອກເມືອງບໍ່ຖືກຕ້ອງ ແລະ ອື່ນໆ ທີ່ລະເມີດລະບຽບກົດໝາຍ ທີ່ສົ່ງຜົນກະທົບຕໍ່ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຕໍ່ທັງສອງຝ່າຍ, ພ້ອມທັງຮ່ວມກັນສະໜັບສະໜູນພັດທະນາ ແລະ ສົ່ງເສີມວຽກງານຂອງພະນັກງານຫ້ອງການປະສານງານຊາຍແດນ ຢູ່ດ່ານສາກົນຂົວມິດຕະພາບ 3 ແຂວງຄຳມ່ວນ ແລະ ຫ້ອງການປະສານງານຊາຍແດນຈັງຫວັດນະຄອນພະນົມ. ສອງຝ່າຍໄດ້ຮ່ວມກັນລົງນາມເຊັນບົດບັນທຶກກອງປະຊຸມຮ່ວມມືຮັກສາຄວາມສະຫງົບຕາມຊາຍແດນລາວ-ໄທ ລະຫວ່າງຫ້ອງການປະສານງານຊາຍແດນ BLO ດ່ານສາກົນຂົວມິດຕະພາບ 3 ຄຳມ່ວນ ແລະ ຫ້ອງການປະສານງານ BLO ນະຄອນພະນົມ ຄັ້ງທີ 1 ປະຈຳປີ 2025 ຕື່ມອີກ. ເຊິ່ງຝ່າຍແຂວງຄຳມ່ວນ ນຳໂດຍທ່ານ ພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງຕຳຫຼວດ ປກສ ແຂວງຄຳມ່ວນ, ຝ່າຍຈັງຫວັດນະຄອນພະນົມ ນຳໂດຍທ່ານ ນັນທະວິດ ນາກແສງ ຫົວໜ້າຫ້ອງວ່າການຈັງຫວັດນະຄອນພະນົມ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ.